ອະລຸນສະຫວັດຕອນເຊົ້າເດີ ມື້ນີ້ ໂອ້ຍ ຝົນເພຍມາແຮງແທ້ເດ້ ມື້ນີ້ວັນທີ 28 ມິຖຸນາ 2025 ກົງກັບມື້ວັນອາທິດ ຝົນຕົກແຕ່ມື້ວັນເສົາພຸ້ນທຸກຄົນ ຍັງບໍ່ເຊົາປານນີ້ ມາເບິ່ງລະດັບນ້ຳຈັງຂຶ້ນ ໄປທາງໃດບໍ່ໄດ້ເລີຍຊຸດນີ້ ຝົນຕົກໜັກແຮງຂະໜາດ ມື້ວານນີ້ຍັງຕົກ ຕົກຢູ່ແຕ່ບໍ່ແຮງ ແຕ່ວ່າຕົກແບບລິນເລີຍ ແບບພໍແຕ່ໄປໃສບໍ່ໄດ້ຫັ້ນນະ ແຕ່ມື້ນີ້ຕອນເຊົ້າມາ ຕື່ນມາ ໂອ້ ຝົນຕົກອາໆເລີຍ ໄຊສົມບູນ ຄັນຕົກແຮງໆແບບນີ້ນີ້ ລະດັບນ້ຳຈັງນີ້ເພີ່ມຂຶ້ນແນ່ນອນ ຊິຈຸຂົວແຫຼະ ຂົວແບບນີ້ ໂອ້ ຜູ້ໃດມາທ່ຽວໄຊສົມບູນໃນອາທິດນີ້ນີ້ ໂຊກຮ້າຍແຫຼະ ເພາະວ່າມັນຝົນຕົກແນວນີ້ ຂຶ້ນພູກໍລຳບາກ ທາງມື່ນ ແລ້ວກໍທ່ຽວບໍ່ສະໜຸກ ບໍ່ມ່ວນ ຄືວ່າອາທິດນີ້ມັນຕົກເບິດທິດເລີຍເດ້ ເຊື່ອວ່າຢູ່ຫຼາຍໆແຂວງທົ່ວປະເທດເຮົາກໍຊິຕົກຄືກັນ ຝົນໃນຊ່ວງນີ້ ເດືອນ 6 ເດືອນ 7 ນີ້ ຖືວ່າຝົນຕົກດີເລີຍ ເພາະວ່າໃກ້ຊິເຂົ້າພັນສາແລ້ວ ບັນຍາກາດຝົນ ທາງເມືອງນອກເດ ເປັນຈັ່ງໃດເນາະ ປະເທດໄທເດ ຕ່າງປະເທດ ກໍຝົນຕົກຄືກັນບໍ່? ຝາກຄອມເມັນບອກກັນແດ່ເດີ ໂດຍສະເພາະທາງພີ່ນ້ອງທາງ USA ບໍ່ ຢູ່ໄທບໍ່ ຢູ່ແຄນາດາ ຝຣັ່ງ ອັງກິດເນາະ ກໍຄອມເມັນບອກກັນແດ່ເດີ ເພາະວ່າບ່າວຕິງກໍມີ FC ທາງນັ້ນກໍຫຼາຍພໍສົມຄວນເນາະ ເພາະວ່າກໍເບິ່ງ ຄອມເມັນບອກກັນແດ່ເດີ ສະບາຍດີຍາມເຊົ້າເດີ. ພູຫົວຊ້າງ ດຽວບໍ່ເຫັນພູເລີຍ ຕອນເຊົ້າເວລາ 6 ໂມງ 6 ໂມງເຊົ້າ ທ່ານນະ ເຂົາເຈົ້າດຳນາແລ້ວເບິດແລ້ວເດ້ ຂຽວແລ້ວ ເຂົ້າມັນຂຽວແລ້ວ ຍາວແລ້ວ ບ່ອນອື່ນກໍຄືຊິດຳເບິດຄືກັນນັ້ນແຫຼະເນາະ. ພູເບ້ຍ ບໍ່ເຫັນສາຍພູເລີຍມື້ນີ້. ພູເບ້ຍນີ້ ຂຶ້ນໄປຍາມຝົນນີ້ຄືຊິງາມເວີຍ ແຕ່ວ່າບໍ່ເຄີຍຂຶ້ນໄປຍາມຝົນຈັກເທື່ອເດ້. ເພາະເບິ່ງນີ້ຄືຊິງາມ ພູເບ້ຍຍາມຝົນນີ້ ເພາະວ່າມັນມີດອກກຸຫຼາບລ້ານປີຢູ່ເທິງຫັ້ນ ມັນຈະບານໃນຊ່ວງຍາມຝົນນີ້ແຫຼະ ເຂົາວ່າມັນບານນະ ມັນງາມເດ້ ເປັນສີຂາວ ສີຂາວອົມຊົມພູເນາະ ສີຂາວສີບົວປົນກັນຫັ້ນນະ ເວລາຂຶ້ນໄປຈະຂາວຜຸງາມ ບານງາມເລີຍນະ ເຂົາວ່າ ຕາມພວກທີ່ວ່າເຂົາເຈົ້າເຄີຍຂຶ້ນໄປຫັ້ນ ພວກບໍລິສັດທີ່ວ່າສ້ອມແປງເຮັດຂົວທາງຫັ້ນ ເຂົາຂຶ້ນໄປ. ແຕ່ວ່າໜ້າເສຍດາຍທຸກຄົນ ຍາມນີ້ເຂົາບໍ່ໃຫ້ຂຶ້ນໄປ ໂດຍສະເພາະຍາມຝົນນີ້ ເພາະວ່າສ່ຽງຕໍ່ການເກີດອຸບັດຕິເຫດ. ອີກຢ່າງກໍບໍ່ທັນໄດ້ເປີດແຫຼ່ງທ່ອງທ່ຽວແດ່ ຍາມຝົນນີ້ກໍໄດ້ ຄັນໄປກໍຕ້ອງມີຂະບວນພິເສດ ຫຼືວ່າຕ້ອງຂໍອະນຸຍາດຈາກເຈົ້າໜ້າທີ່ກ່ອນ ຈັ່ງໄດ້ໄປໄດ້. ຟັງເບິ່ງທ້າຍປີນີ້ ອາດຈະໄດ້ຂຶ້ນໄປອີກທ້າຍປີນີ້ ເພາະວ່າເຂົາເຈົ້າກໍພາຂຶ້ນໄປທຸກປີຫັ້ນແຫຼະ ແຕ່ວ່າມັນຈະເປັນໃນຊ່ວງວັນສຳຄັນ ແລ້ວເຂົາຈະມີຂະບວນຂຶ້ນໄປ ສ່ວນຫຼາຍຈະເປັນຊ່ວງໜ້າຝົນ ອຸ້ຍ ຂໍອະໄພ ສ່ວນຫຼາຍຈະເປັນຊ່ວງໜ້າໜາວ ເດືອນ 12 ຊ່ວງນັ້ນເດີນທາງບໍ່ລຳບາກ. ມື້ນັ້ນເຮົາຂຶ້ນໄປຫັ້ນ ຄອນກຣີດຍັງເຮັດບໍ່ແລ້ວ ຍັງມີບາງຊ່ວງ ແຕ່ວ່າດຽວນີ້ເຂົາວ່າແລ້ວເບິດແລ້ວໃດ໋ ເກືອບວ່າ90% ແລ້ວໃດ໋ ເຂົາວ່າ ສະດວກສະບາຍ ເສັ້ນທາງຂຶ້ນໄປ ຄອນກຣີດຂຶ້ນພູເບ້ຍ. ດຽວຖ້າເພິ່ນອັບເດດແລ້ວເບິດແລ້ວ ເຮົາຈັ່ງຊິຂຶ້ນໄປອີກເນາະ ຖ້າມີໂອກາດໄດ້ຂຶ້ນໄປກໍຊິຖ່າຍເບິ່ງອີກທຸກຄົນ. ພູເບ້ຍ ເມືອງອະນຸວົງ ແຂວງໄຊສົມບູນ ຫຼາຍຄົນໃຫ້ຄວາມສົນໃຈຢາກມາທ່ຽວ. ຜູ້ໃດມາໄຊສົມບູນ ກໍຄາດຫວັງວ່າຢາກມາທ່ຽວພູເບ້ຍເດ້ ຫຼາຍຄົນ ແຕ່ວ່າກໍໜ້າເສຍດາຍເນາະ. ຜູ້ໃດໂຊກດີກໍໄດ້ຂຶ້ນໄປ ຜູ້ໃດໂຊກບໍ່ດີກໍມາຖືກຈັງຫວະ ເພິ່ນບໍ່ໄດ້ຂຶ້ນກໍຄືວ່າຫັ້ນແຫຼະ ກໍບໍ່ໄດ້ຂຶ້ນໄປ. ໂອ້ ເດ້ ຝົນເຊົາແລ້ວ ເອື້ອນແລ້ວບັດນີ້ ເອື້ອນໆແລ້ວ ເອື້ອນຢູ່ ແຕ່ວ່າກໍຍັງຝອຍຢູ່ ຝົນກໍໄດ້ ຍັງແບບຕົກຄ່ອຍໆໄປ. ນ້ຳຫຼາຍແຮງຕອນນີ້ ຝົນກຳລັງເຊົາຕົກໃໝ່. ເລີຍ ທາງນັ້ນເຂົາເຈົ້າກໍຫວ່ານແຫ. ພໍດີຈົນຮອດ 4 ໂມງ ຝົນຈັ່ງເຊົາຕົກມື້ນີ້ ປາໂທ້ 4 ໂມງແລງເດ້ ເຊົາຕົກເລີຍ. ນ້ຳໄຫຼເປັນຕາຢ້ານຂະໜາດ. ຝົນຕົກໃໝ່ ມີໝອກນຳມື້ນີ້. ນ້ຳຈັງຂຸ່ນເປັນສີແດງເລີຍ. ໂຮງແຮມນິວຊີແລນ ໂຮງແຮມນິວຊີແລນມີຈຸດສາກລົດເດີທຸກຄົນ ລົດໄຟຟ້າ ລົດ EV ເຈົ້າແລກຂອງແຂວງໄຊສົມບູນ ມີຈຸດສາກລົດເປັນໄຟຟ້າ ຢູ່ໂຮງແຮມນິວຊີແລນ. ຜູ້ໃດຊິຂີ່ລົດໄຟຟ້າມາແຂວງໄຊສົມບູນ ຖືວ່າມາໄດ້ ມາຈາກນະຄອນຫຼວງ ຮອດໄຊສົມບູນມີບ່ອນສາກ. ເຫັນເຂົາເຈົ້າຣີວິວມາຢູ່ ເຂົາຂີ່ລົດມາແຕ່ນະຄອນຫຼວງມາຮອດໄຊສົມບູນ ລົດໄຟຟ້າກໍມາຮອດໄດ້ເດ້ທຸກຄົນ ລອງມາເບິ່ງເດີ. ສາຍໝອກ ຕອນນີ້ເຮົາຢູ່ທີ່ຖະໜົນໄຊຊະນະ. ໂອ້ ບ່ອນນີ້ມັນເປັນນ້ຳຂັງ ທາງເປື້ອນແທ້ ນ້ຳມັນລະບາຍອອກບໍ່ທັນເດ້ນີ້. ທົ່ງແຂມ ຈຸດນີ້ກໍ ໂອ້ ຮ້ານກິນດື່ມນີ້ກໍຫຼາຍເລີຍ ສາວກໍຫຼາຍອີກແຖວນີ້ ຮ້ານກິນເບຍ. ຕັມເລີຍ. ທະນາຄານ ທຄຕລ ທະນາຄານການຄ້າຕ່າງປະເທດລາວມະຫາຊົນ ຢູ່ຈຸດນີ້. ດຽວນີ້ທະນາຄານຢູ່ແຂວງໄຊສົມບູນເກີດຂຶ້ນຫຼາຍເດ້. ທາງໜ້າເຮົານີ້ ທີ່ວ່າເປັນຕຶກທາງໜ້ານີ້ກໍແມ່ນທະນາຄານພັດທະນາລາວ ເຂົາເຈົ້າກຳລັງສ້າງເປັນສາຂາໃຫຍ່ແຂວງໄຊສົມບູນ ໄດ້ຍິນເຂົາວ່ານະ. ທະນາຄານການຄ້າ ທະນາຄານພັດທະນາລາວ. ໄວຂະໜາດເຂົາເຈົ້າເຮັດ ເຮັດໄດ້ບໍ່ພໍເທົ່າໃດເດືອນເທົ່າໃດ ໃກ້ຊິແລ້ວແລ້ວ. ປາດໂທ້ ສາຍໝອກ ໜາວອີ່ຫຼີທຸກຄົນ ຕອນນີ້ 19 ອົງສາ ໜາວຫຼາຍ. ເມືອງແຫ່ງສາຍໝອກ ສາຍໝອກຕອນນີ້ລົງເຄິ່ງພູເລີຍ. ບ້ານພູຫົວຊ້າງ ບັນຍາກາດບ້ານພູຫົວຊ້າງ ເມືອງອະນຸວົງ ແຂວງໄຊສົມບູນ 27 ມິຖຸນາ 2025. ຂີ່ລົດຫຼິ້ນກ່ອນທຸກຄົນເດີ. ຕອນນີ້ເຮົາຢູ່ທີ່ຖະໜົນອະນຸວົງ ຖະໜົນອະນຸວົງ. ໂອ້ ຕອນນີ້ບໍ່ໄດ້ມາທ່ຽວດົນແລ້ວທຸກຄົນເດີ. ມີເຮືອນທາງຂ້າງເນາະ. ບັນຍາກາດບ້ານພູຫົວຊ້າງ. ບໍ່ໄດ້ມາເລາະດົນນະທຸກຄົນແຖວນີ້. ດຽວພາທຸກຄົນມາສຳຫຼວດເບິ່ງເສັ້ນທາງ. ໂອ້ ສາວງາມແທ້. ເສັ້ນທາງເກົ່າເດ້ໂຕນີ້. ເສັ້ນທາງອອກທ່າວຽງ ທ່າໂທງ ຕະກີ້ ແຕ່ກ່ອນຍັງບໍ່ທັນໄດ້ມີຖະໜົນອະນຸວົງ ເພິ່ນທ່ຽວເສັ້ນນີ້ແຫຼະເປັນເສັ້ນທາງຫຼັກ. ປັດຈຸບັນນີ້ບໍ່ໄດ້ທ່ຽວແລ້ວ ເປັນທາງຊອຍເຂົ້າມາໃນໝູ່ບ້ານ. ເອົ້າ ລົດເປັນຫຍັງວະ ດັງຕິດໆໆເລີຍ. ຄລິບກ່ອນເຮົາມາແຈກຂະໜົມເດັກນ້ອຍຢູ່ ປີກ່ອນ ປີກາຍນີ້ແຫຼະ ເຮົາເຄີຍມາແຈກຂະໜົມເດັກນ້ອຍຢູ່ຈຸດນີ້ແຫຼະ ເດັກນ້ອຍຫຼາຍ. ດຽວນີ້ເຂົາເຈົ້າກະໃຫຍ່ເບິດລະ ຍັງເດັກນ້ອຍເຕັມເລີຍນະໝູ່ບ້ານ. ໂອ້ຍ ຄືວ່າແກ່ງຂີ້ຫີນຊະບັດນີ້. ໂອ້ ນີ້ຕະກີ້ບໍ່ທັນມີເຮືອນຢູ່ ທາງຂ້າງເຮົານີ້ມີເຮືອນແຫຼະ. ຂີ່ລົດຫຼິ້ນທຸກຄົນເດ້. ດຽວເລາະຊົມເບິ່ງບັນຍາກາດ ເສັ້ນທາງໄປທ່າວຽງ ບ້ານຜາສະຫງົບ. ດຳນາເບິດນະ ດຳນາເບິດນະທຸກຄົນ. ດຽວພາເບິ່ງໄຮ່ນາເຂົາ. ໂອ້ ສຸດຍອດ ນາຄັນໄດ. ອໍ ລູກໝູເປັນຕາແພງແທ້. ບັນຍາກາດນາ ໄຮ່ນາທຸກຄົນເອີຍ ງາມເລີຍ. ເຂົາເຈົ້າດຳນາເບິດເລີຍ. ໂອ້ ເຂົາເຈົ້າລ້ຽງໄກ່ງວງ ລ້ຽງໝູ ໝູນ້ອຍ ມີໝູນ້ອຍນຳ. ໂອ້ ບໍ່ໄດ້ມາດົນ ເຂົາເຈົ້າຈົນດຳນາແລ້ວເບິດແລ້ວແຖວນີ້. ເປັນນາຄັນໄດທຸກຄົນເອີຍ. ນາຄັນໄດ ເຂົາເຈົ້າລ້ຽງໝູນີ້ຄັກເນາະ ເຂົາເຮັດຮ້ານໃສ່ເລີຍ. ເຂົາເຈົ້າເຮັດເປັນຮ້ານໝູລາດເດ້ນີ້. ບັນຍາກາດບ້ານຜາສະຫງົບ ເມືອງອະນຸວົງ ແຂວງໄຊສົມບູນ. ໜ້າໝໍນ້ອຍໆນີ້ຂັບລົດເກັ່ງເສີຍນະ. ໄປ ດຽວຂີ່ລົດເລາະຊົມບັນຍາກາດທຸກຄົນເດີ. ນີ້ຄືບ້ານຜາສະຫງົບ ເຖິງວ່າເຮົາກໍບໍ່ໄດ້ພາທຸກຄົນມາທ່ຽວມາຊົມດົນນະແຖວນີ້. ບັນຍາກາດດີເລີຍ. ໄປ ເດີນທາງຕໍ່ເຮົາ. ເດັກນ້ອຍດຽວນີ້ເຂົາເຈົ້າບໍ່ໄດ້ຢ້ານໄດ໋ດຽວນີ້. ໂອ້ ແລ່ນແຂ່ງອີກ ແລ່ນແຂ່ງອີກ. ແຖວນີ້ມີໂຮງສີນຳເດີ. ບັນຍາກາດສົນບ້ານ. ບັນຍາກາດສົນບ້ານຜາສະຫງົບ. ແຖວນີ້ຍັງມີຄົນອອກມາຢູ່ບໍ່ຫຼາຍ. ຢູ່ຈຸດນີ້ກໍຊິມີປ້ອມຈະລາຈອນ ຕຳຫຼວດ. ທາງອອກໄປທ່າວຽງ ທ່າວຽງທ່າໂທມທຸກຄົນ. ໂອ້ ເຮືອນຫຼັງນີ້ເຮັດໃໝ່ ເຈົ້າກ່ຽວຫຍ້າໃຫ້ງົວ ແບກຫຍ້າໄປໃຫ້ງົວ. ປ້ຳນ້ຳມັນເດ້ ໂອ້ ເປີດແລ້ວເນາະ. ປ້ຳນ້ຳມັນທາງອອກເບື້ອງນີ້ກໍມີເດີ ເປີດແລ້ວ. ແຕ່ກ່ອນບໍ່ທັນໄດ້ເປີດ ດຽວນີ້ເພິ່ນເປີດບໍລິການ. ມີປ້ຳດຽວຢູ່ໂຊນບ້ານ ທາງອອກຜາສະຫງົບ. ຕອນນີ້ເຮົາຢືນຢູ່ທີ່ຖະໜົນອະນຸວົງ ຖະໜົນອະນຸວົງ ທາງໄປເມືອງທ່າໂທມ ໄປທ່າວຽງພຸ້ນແຫຼະ. ເອົາ ໄປບ້ານອອມ ລະຫວ່າງຂ້າງທາງ ຊາວບ້ານເພິ່ນດຳນາແລ້ວທຸກຄົນເອີຍ ແຖວນີ້ ດຳນາລຽບຮ້ອຍ. ຍັງດຳນາຢູ່ທາງນັ້ນ. ບັນຍາກາດໄຮ່ນາກັບໜ້າຜາງາມໆ ທີ່ບ້ານຜາສະຫງົບ ເມືອງອະນຸວົງ ແຂວງໄຊສົມບູນ. ສຸດໆແຫຼະ ພາບບັນຍາກາດນີ້ນະ. ຖະໜົນອະນຸວົງ ທາງໄປທ່າວຽງພຸ້ນແຫຼະ ຂຶ້ນພູພຸ້ນແຫຼະ ພຸ້ນເນາະ ຕາມເສົາໄຟພຸ້ນ ຂຶ້ນໄປເທິງຕິກໆເລີຍ 40 ກວ່າກິໂລແມັດ ຮອດທ່າວຽງ. ໃຊ້ເວລາໃນການເດີນທາງກະດົນເຕີບໄດ໋. ພຸ້ນໄດ໋ ຜ່ານພຸ້ນໄດ໋ ບ່ອນອັນນ່າ ຫຼັກສັນຍານຫັ້ນເນາະ ຂີ່ກ່ຽວຂຶ້ນພູຫັ້ນ ແລ້ວກໍລົງພູໄປອີກ. ໂອ້ ທໍລະຫົດຂະໜາດນະ ທາງມາໄຊສົມບູນ. ໄດ້ຍິນຂ່າວວ່າເພິ່ນສຳຫຼວດແລ້ວເດ້ ໂຄງການເສັ້ນທາງດ່ວນວຽງຈັນ ໄຊສົມບູນ ແລ້ວກໍອັນນ່າ ວຽງຈັນ ໄຊສົມບູນ ຊຽງຂວາງ ຫົວພັນ ແລ້ວກໍຫວຽດນາມເນາະ ອອກໄປຫວຽດພຸ້ນເດ້ທຸກຄົນເອີຍ. ເອົາ ລໍລຸ້ນເບິ່ງນຳກັນວ່າອີກປະມານ 10 ປີຂ້າງໜ້ານີ້ ບາງທີອາດຈະໄດ້ເຫັນທາງດ່ວນຢູ່ເມືອງອະນຸວົງ ແຂວງໄຊສົມບູນ ກໍເປັນໄປໄດ້ໄດ໋ບາດນີ້. ໄຊສົມບູນນີ້ ຈຸດດ້ອຍຂອງແຂວງໄຊສົມບູນນີ້ກໍຄື ເປັນແຂວງທີ່ບໍ່ມີຊາຍແດນຕິດກັບຕ່າງປະເທດເນາະ ເປັນແຂວງດຽວໃນປະເທດລາວທີ່ວ່າບໍ່ມີຊາຍແດນຕິດກັບຕ່າງປະເທດ. ແລ້ວກະລັກສະນະພູມິປະເທດກະ ຊາຍແດນລະຫວ່າງແຂວງກັບແຂວງກະຄ່ອນຂ້າງເດີນທາງຫາສູ່ກັນລຳບາກຊີ້ນະ. ຄືໄຊສົມບູນນີ້ຈະຕິດກັບແຂວງຊຽງຂວາງ, ແຂວງວຽງຈັນ, ແຂວງບໍລິຄຳໄຊ ແລ້ວກະແຂວງຫຼວງພະບາງ. ແຕ່ວ່າການສັນຈອນໄປຫາກັນນີ້ຍາກຫຼາຍ. ຍົກຕົວຢ່າງຄືແຂວງຊຽງຂວາງນີ້ ມັນກະຕິດກັນຢູ່ເນາະ ຊາຍແດນ ແຕ່ວ່າຕິດກັນຄືພູເບ້ຍຊີ້ນະເນາະ ພູເບ້ຍ ພາກພູເບ້ຍໄປເບື້ອງນັ້ນກະຈັ່ງເປັນແຂວງຊຽງຂວາງຊີ້ນະ ແລ້ວມັນກະບໍ່ມີເສັ້ນທາງໄປ. ເສັ້ນທາງໄປແຂວງຊຽງຂວາງໄດ້ກະຄືເສັ້ນທາງນີ້ເນາະ ອອກໄປເມືອງທ່າໂທມກ່ອນ ໄປຮອດອັນນ່າ ທ່າວຽງຫັ້ນເນາະ ຈັ່ງອອກໄປແຂວງຊຽງຂວາງໄດ້. ແລະແຂວງຫຼວງພະບາງແຮງໜັກ ແຂວງຫຼວງພະບາງພຸ້ນ ຕິດພຸ້ນ ທາງລ່ອງແຈ້ງພຸ້ນນະ ມັນຕິດແບບຕິດແຖວເຂດນອກໆຫັ້ນນະ ມີຊາຍແດນຕິດກັບເລີຍເນາະ. ແຂວງບໍລິຄຳໄຊກະຄືທາງເຮົາເຂົ້າມານີ້ເນາະ ທາງທ່າບົກຫັ້ນ ແລະແຂວງວຽງຈັນເນາະ ແຂວງວຽງຈັນນີ້ກະແຮງ ກະມີເສັ້ນທາງຢູ່ ແຂວງວຽງຈັນ ແຕ່ວ່າ ແຕ່ໄດ້ຍິນຂ່າວວ່າເສັ້ນທາງເມືອງອະນຸວົງຫາແຂວງວຽງຈັນນີ້ ເຂົາເຈົ້າກຳລັງຊິເຮັດທາງຄອນກຣີດເດ້ ແຕ່ວ່າປັດຈຸບັນນີ້ຍັງເປັນທາງແດງ ເປັນທາງທີ່ຍາກຫຼາຍ. ກະມີຫຼາຍຄົນຢູ່ທີ່ວ່າເດີນທາງ ເຄີຍເດີນທາງມາຕັ້ງແຕ່ແຂວງວຽງຈັນນະ ມາຫາແຂວງໄຊສົມບູນນີ້ມີຢູ່ ແຕ່ວ່າທາງຂີ້ຮ້າຍຫຼາຍເນາະ. ໄດ້ຍິນເຂົາວ່າເຂົາຊິເຮັດທາງຄອນກຣີດ ທາງຄອນກຣີດຈາກແຂວງວຽງຈັນຫັ້ນມາເມືອງອະນຸວົງນີ້ກ່ອນເນາະ. ຫຼັງຈາກແລ້ວເສັ້ນທາງໂຕນີ້ແຫຼະ ເຂົາຊິເຮັດເສັ້ນທາງຈາກເມືອງອະນຸວົງໄປຫາທ່າບົກຫັ້ນ ເປັນທາງຄອນກຣີດ. ອັນນີ້ໄດ້ຍິນເຂົາວ່າຊື່ໆເດ້ທຸກຄົນ ແຕ່ວ່າຊິແມ່ນແທ້ຫຼືບໍ່ນະ. ໄດ້ຍິນມື້ນັ້ນນັ່ງລົດເມມາເນາະ ໄດ້ຍິນເຂົາເຈົ້າລົມກັນນະ ແຕ່ວ່າຈະແມ່ນຂໍ້ມູນຄວາມຈິງຫຼືບໍ່ນີ້ກໍບໍ່ຮູ້ຄືກັນເນາະ. ແຕ່ວ່າທີ່ແນ່ໆນີ້ ທາງດ່ວນນີ້ເຂົາເຈົ້າເລີ່ມສຳຫຼວດແລ້ວ. ອ້ອ ມື້ນີ້ແມງປໍຫຼາຍແທ້. ເອົາ ທຸກຄົນເອີຍ ລໍເບິ່ງນຳກັນເນາະ ອີກ 10 ປີຂ້າງໜ້າ ຈະໄດ້ເຫັນເສັ້ນທາງເຂົ້າມາແຂວງໄຊສົມບູນຫຼືບໍ່. ຖ້າວ່າມີທາງດ່ວນ ເສັ້ນທາງສະດວກສະບາຍເຂົ້າມາ ອັນນ່າ ແຂວງໄຊສົມບູນນີ້ ຂ້ອຍເຊື່ອວ່າ ຫຼາຍຄົນຊິເດີນທາງໄປແຂວງຊຽງຂວາງນີ້ ຕ້ອງຜ່ານແຂວງໄຊສົມບູນເນາະ ເພາະວ່າປັດຈຸບັນນີ້ ເຂົາເຈົ້າເດີນທາງໄປແຂວງຊຽງຂວາງນີ້ ເຂົາເຈົ້າຈະເດີນທາງໄປຕາມເລກທີ 13 ໃຕ້ເນາະ ເຂົາຜ່ານບໍລິຄຳໄຊຫັ້ນ ແລ້ວກະລ້ຽວຂວາຂຶ້ນມາທາງທ່າສີນີ້ເນາະ ໂຕນັ້ນແຫຼະເປັນເສັ້ນທາງຫຼັກ ມັນໄດ້ໂຄ້ງໄກເດ້ ແຕ່ວ່າຖ້າເຂົ້າມາແຂວງໄຊສົມບູນນີ້ ລັດມາທ່າບົກນີ້ ອອກທ່າວຽງນີ້ ສະບາຍເລີຍ ຖ້າມີທາງດ່ວນກໍຢ້ານແຮງຊິກາຍເລີຍເນາະ ແຂວງໄຊສົມບູນນີ້ຊິຄຶກຄື້ນໃນຕໍ່ໜ້າ ຖ້າເບິ່ງນຳກັນທຸກຄົນ ແຕ່ວ່າປັດຈຸບັນນີ້ເປັນແຂວງທີ່ວ່າແລນລັອກນະ ແບບເຊື່ອມຕໍ່ກັບແຂວງຕໍ່ແຂວງໄດ້ຍາກ ຄັນຊັ້ນແຫຼະ ສິນຄ້ານຳເຂົ້າຕ່າງໆ ສ່ວນຫຼາຍຈະນຳມາຈາກນະຄອນຫຼວງວຽງຈັນ ເປັນອາຫານ ເຂົ້າສານອາຫານແຫ້ງ ອີ່ຫຍັງຕ່າງໆເນາະ ເຄື່ອງໃຊ້ຂອງສອຍແມ່ນຈະເອົາມາແຕ່ວຽງຈັນເບິດເລີຍ. ຈັ່ງຊັ້ນແຫຼະ ເຄື່ອງຕ່າງໆ ກະຄ່າຄອງຊີບອາດຈະສູງ ຈະສູງແດ່ທຸກຄົນ. ໂອ້ຍ ລົມພັດວອຍໆເລີຍມື້ນີ້. ເຂົາເຈົ້າກໍເດີນທາງມາແຕ່ຊຽງຂວາງພຸ້ນເດ້ນີ້. ແຂວງໄຊສົມບູນນີ້ ອອກໄປນີ້ງ່າຍເດ້ ຄວາມໝາຍວ່າ ຖ້າວ່າເກີດມີແບບໂຈລະກຳບໍ ຫຼືວ່າແບບຂີ້ລັກອີ່ຫຍັງຕ່າງໆຫັ້ນນະ ຖ້າວ່ານຳໂຕນີ້ງ່າຍທີ່ສຸດເລີຍນີ້ ເພາະວ່າທາງອອກແຂວງນີ້ ມັນມີແຕ່ສາມສີ່ບ່ອນນະເນາະ ແລ້ວກໍບໍ່ມີບ່ອນອື່ນອີກທີ່ວ່າຈະອອກໄປໄດ້ນະ ແຕ່ລະບ່ອນກໍມີຕຳຫຼວດເພິ່ນຍາມເບິດນະ ອອກໄປທາງລັດບໍ່ໄດ້ເນາະ ຄັນໄປທາງລັດກໍມີແຕ່ປີນພູຢ່າງດຽວ ຄັນປີນໄຫວກໍປີນໄປ ອອກໄປພູນີ້ກໍເປັນປ່າເປັນດົງໝົດເລີຍເນາະ. ຈັ່ງຊັ້ນແຫຼະ ແບບວ່າເລື່ອງແບບຂີ້ລັກມັກສົກ ຫຼືວ່າຂີ້ລັກມັກງັດອີ່ຫຍັງນະ ມັກແງະອີ່ຫຍັງນະ ແມ່ນມີໜ້ອຍທີ່ສຸດແຂວງໄຊສົມບູນ ເວົ້າອີ່ຫຼີ. ຕັ້ງແຕ່ມາຢູ່ໄຊສົມບູນນີ້ ບໍ່ເຄີຍໄດ້ຍິນວ່າຄົນລັກນັ້ນລັກນີ້ ແຕ່ວ່າກໍບໍ່ແນ່ຄືກັນເດ້ ແຕ່ວ່າດຽວນີ້ຄົນເຂົ້າມາອາໄສຢູ່ຫຼາຍກໍອາດຈະມີ ແຕ່ວ່າກໍມີໜ້ອຍທີ່ສຸດ ຊິວ່າລົດຈັກເສຍບໍ່ ອັນນັ້ນເສຍບໍ່ ຄົນງັດເຮືອນງັດຊານບໍ່ ບໍ່ຄ່ອຍມີໄຊສົມບູນ. ກໍເປັນແຂວງທີ່ໜ້າຢູ່ເດ້. ໄປ ດຽວເຮົາຂີ່ລົດກັບຄືນກ່ອນບາດນີ້ ເລາະຊົມເບິ່ງບັນຍາກາດບ້ານເມືອງເນາະ ຍາມແລງໆ. ຝາກທຸກຄົນເປັນກຳລັງໃຈຕິດຕາມຮັບຊົມນຳກັນເດີທຸກຄົນເດີ. ໂອ້ ດຽວນີ້ເລີ່ມມີການສ້າງຕຶກຢູນິເທວໃໝ່ແລ້ວທຸກຄົນ ໜຶ່ງ ສອງ ສາມ ສີ່ ມີຢູ່ສີ່ຊັ້ນເນາະ ເຮັດຂ້າງກັນກັບລາວໂທລະຄົມ ສູນບໍລິການລູກຄ້າຢູນິເທວ.